ສະບາຍດີພວກຫຼານ, ມື້ນີ້ມາເຈີກັບອາຈານປິນເນາະ. ມື້ນີ້ອາຈານປິນຈະພາພວກຫຼານຮຽນວິຊາລູກອ້ອມຕົວຫ້ອງ ປ.4 ເດີ. ມື້ນີ້ເຮົາຈະຮຽນບົດທີ 11 ເນາະ. ຫົວບົດມີຢູ່ວ່າ ການປັບປ່ຽນສີຂອງສັດຕາມສະພາບແວດລ້ອມ. ຂໍ້ທີ 1 ສັດມີການປ່ຽນສີແນວໃດ? ສັດບາງຊະນິດເຊັ່ນ ກົບ, ຂຽດ, ຈີ່ຈຽມ, ປາກັດ, ຕັກແຕນ ແລະ ອື່ນໆ ສາມາດປ່ຽນສີໃຫ້ຄືກັບສະພາບແວດລ້ອມບ່ອນທີ່ພວກມັນອາໄສຢູ່. ການປ່ຽນສີຂອງສັດມີຜົນດີຕໍ່ໃນການຫຼົບຫຼີກສັດຕູ ແລະ ດັກຈັບກິນສັດອື່ນໄດ້ງ່າຍ. ສັດທີ່ສາມາດປ່ຽນສີໄດ້ສ່ວນຫຼາຍແມ່ນສັດທີ່ບໍ່ມີອາວຸດປ້ອງກັນຕົວ ເຊັ່ນ ໂຕກົບ. ໂຕກົບມັນຈະອອກຫາກິນໃນຍາມກາງຄືນເນາະພວກຫຼານເນາະ. ອາວຸດຂອງມັນກໍຄືສຽງຂອງມັນຫັ້ນເນາະ, ຮ້ອງອົບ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 ອອກມາຫັ້ນນະພວກຫຼານເນາະ. ອັນນັ້ນແມ່ນອາວຸດຂອງມັນເນາະ. ໂຕຕັກກະແຕນ, ໂຕຕັກກະແຕນແມ່ນອາວຸດຂອງມັນແມ່ນ ພິກໄຫວຂອງມັນກໍຄືການໂດດໄກ ຫຼືວ່າການເຕັ້ນໄກຂອງມັນເນາະ. ເວລາມີສັດຕູມາຈັບໂຕຂອງມັນ, ມັນຈະໂດດໄວຢ່າງທີ່ສຸດເນາະພວກຫຼານເນາະ. ໂຕປາກັດເນາະ, ອາວຸດຂອງມັນກໍຄືຂີ້ຂອງມັນເນາະພວກຫຼານເນາະ. ເວລາມີຄົນໄປຈັບມັນ, ມັນຈະເໜັງບັກໄວໆເນາະພວກຫຼານເນາະ. ຂໍ້ 2 ສັດມີອາວຸດຫຍັງແດ່ສຳລັບປ້ອງກັນຕົວ? ສັດຫຼາຍຊະນິດມີອາວຸດສະເພາະເພື່ອປ້ອງກັນຕົວ ແລະ ຈັບອາຫານ ເຊັ່ນ ເຂົາ, ແຂ້ວ, ສົບແຫຼມ, ໄລ່ພິດ, ເລັບແຫຼມ, ຫາງ ແລະ ອື່ນໆເນາະ. ຕົວຢ່າງ ໂຕຄວາຍເນາະ, ແມ່ນບໍ່? ໂຕຄວາຍແມ່ນ ມັນຈະມີວິທີປ້ອງກັນຂອງມັນກໍຄືເຂົາຂອງມັນເນາະ, ເຂົາຂອງມັນເປັນອາວຸດປ້ອງກັນໂຕຂອງມັນເນາະ. ແຂ້ ໂຕແຂ້ອາວຸດປ້ອງກັນໂຕຂອງມັນກໍຄືແຂ້ວຂອງມັນ ຫຼືວ່າຫາງຂອງມັນກໍເປັນອາວຸດເຊັ່ນດຽວກັນເນາະ. ໂຕງູ ໂຕງູອາວຸດຂອງມັນກໍຄືແຂ້ວ ແລ້ວກໍພິດຂອງມັນເນາະພວກຫຼານເນາະ, ບໍ່ໃຫ້ໄປໃກ້ເດີ, ມັນເປັນພິດຮ້າຍແຮງເດ້ໂຕງູນະ. ໂຕກະປູ ອາວຸດຂອງມັນກໍຄືກ້າມຂອງມັນນັ້ນເອງເນາະພວກຫຼານເນາະ. ເວລາພວກຫຼານເອົາມືໄປຈັບມັນ, ກ້າມຂອງມັນຈະໜີບມືພວກຫຼານ ແລ້ວກໍຈະແກະອອກຍາກ ແລ້ວກໍຈະເຮັດໃຫ້ເກີດບາດແຜເນາະພວກຫຼານເນາະ, ບໍ່ໃຫ້ໄປໃກ້ມັນເດີ ສຳລັບໂຕກະປູເນາະ. ບົດຝຶກຫັດ ຂໍ້ທີ 1 ສັດຊະນິດໃດແດ່ທີ່ສາມາດປ່ຽນສີຕາມສະພາບແວດລ້ອມໄດ້? ຂໍ້ທີ 1 ເດີພວກຫຼານເດີ. ບາດນີ້ຂໍ້ທີ 2 ບອກຊື່ສັດທີ່ມີອາວຸດເພື່ອໄວ້ປ້ອງກັນຕົວ ແລະ ຈັບອາຫານ. ມາຮອດນີ້ບົດຮຽນຂອງເຮົາກໍໝົດເທົ່ານີ້ເນາະ, ພົບກັນໃນໂອກາດໜ້າ. ຂໍຂອບໃຈ.